ລັດຖະບານລາວປ່ອຍນ້ຳເຂື່ອນນ້ຳງຽບ. ສະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າໃນນາມຊາວໜຸ່ມລາວ ໃຄ່ຢາກຂໍຖາມພັກລັດວ່າ ການປ່ອຍນ້ຳອອກຈາກເຂື່ອນນ້ຳງຽບໃນມື້ວັນທີ 2 ຕຸລາ 2025 ທີ່ແລ້ວມານີ້ ມີຄວາມເສຍຫາຍຫຼາຍປານໃດ? ພັກລັດໄດ້ສຳຫຼວດ, ກວດກາ ແລະ ສະຫຼຸບຜົນແລ້ວບໍ່ ຫຼືວ່າເສີຍເລີຍໄປ ບໍ່ໃຫ້ໃຜຮູ້ຈັກນຳ? ການທີ່ນ້ຳຖ້ວມລົ້ນຫຼັງຄາເຮືອນຫຼາຍໝູ່ບ້ານເປັນເວລາສອງສາມມື້ນັ້ນ, ແນ່ນອນຄວາມເສຍຫາຍຕ້ອງມີມາກມາຍ ເຊັ່ນ ຊີວິດມະນຸດ, ຊີວິດສັດລ້ຽງ, ເຂົ້າໃນນາ, ປາໃນໜອງ, ຊັບສິນເງິນທອງທີ່ເອົາບໍ່ທັນ, ເຄື່ອງໃຊ້ຂອງສອຍ, ເຄື່ອງເຮັດຢູ່ທຳກິນ ແລະ ອື່ນໆ. ພາກລັດຄວນໄປເອົາສະຖິຕິແລ້ວ ຄຳນວນຄິດໄລ່ມູນຄ່າເສຍຫາຍ ແລ້ວກໍທົດແທນຄ່າເສຍຫາຍໃຫ້ຊາວບ້ານຜູ້ທີ່ຍັງມີຊີວິດຢູ່ ເພື່ອໃຊ້ຊີວິດຕໍ່ໄປ. ພາກລັດເປັນຜູ້ສ້າງຂຶ້ນ, ພາກລັດກໍຕ້ອງຮັບຜິດຊອບ ແລະ ກໍຕ້ອງຖືເປັນບົດຮຽນທີ່ບໍ່ຄວນດຳເນີນຕໍ່ໄປໃນອະນາຄົດ. ບໍ່ແມ່ນແຕ່ລະປີຊິປ່ອຍແຕ່ນ້ຳໃນເຂື່ອນໃຫ້ຖ້ວມບ້ານເມືອງ ຄືສອງປີທີ່ຜ່ານມານີ້ ມັນອາດບໍ່ຄຸ້ມຄ່າຕາມຈຸດປະສົງທີ່ຕັ້ງໄວ້ ຄືຢາກໃຫ້ເຂື່ອນໄຟຟ້າທັງຫຼາຍນີ້ເປັນໝໍ້ໄຟແກ່ພາກພື້ນເອເຊຍຕາເວັນອອກສຽງໃຕ້ ເພື່ອເປັນລາຍໄດ້ໃຫ້ແກ່ປະເທດຊາດ. ມັນກະເປັນແນວຄິດທີ່ດີຢູ່, ແຕ່ຜົນຮັບໃນໄລຍະ 10 ປີທີ່ຜ່ານມານີ້ ເຫັນວ່າຜົນໄດ້ນ້ອຍກວ່າຜົນເສຍ. ພວກເຮົາຊາວໜຸ່ມລາວບັນດາເຜົ່າຢາກຖາມວ່າ ພາກລັດໄດ້ລົງພື້ນຖານຄົ້ນຄວ້າເອົາສະຖິຕິຄວາມເສຍຫາຍໃນເທື່ອນີ້ແລ້ວບໍ່ ວ່າເປັນມູນຄ່າເທົ່າໃດ ແລະ ຊິທົດແທນເຂົາຢູ່ບໍ່ ແລະ ພາກລັດຈະມີແຜນການປ້ອງກັນບໍ່ໃຫ້ເຫດການດັ່ງເປັນມາບໍ່ໃຫ້ມີອີກຢູ່ບໍ່? ຫຼືຊິຟັງແຕ່ຄວາມເຈັກຄວາມແກວຢູ່ບໍ່ເຊົາຊັ້ນບໍ? ເຂື່ອນຢູ່ເມືອງລາວ ເຈັກແກວຢາກປ່ອຍນ້ຳອອກຍາມໃດກໍໄດ້ຊັ້ນບໍ? ໂດຍບໍ່ຕ້ອງບອກບໍ່ເຕືອນລ່ວງໜ້າແຕ່ຢ່າງໃດເລີຍ. ຄັນຊາວບ້ານແຈ້ງເຈົ້າໜ້າທີ່ຕຳຫຼວດ ເພິ່ນກະເສີຍຢູ່ບໍ່ຊ່ອຍເຮົາຈັກໜ້ອຍເລີຍ. ນ້ຳຖ້ວມເທື່ອນີ້ ປະຊາຊົນຈົ່ມວ່າຮຽກຮ້ອງສະເໜີນັ້ນສະເໜີນີ້ໄດ້ຢູ່ບໍ? ທ່ານປະທານປະເທດກໍບອກວ່າ ປະຊາຊົນມີສິດຕໍ່ວ່າຮຽກຮ້ອງໄດ້. ແມ່ນແທ້ບໍ? ລອງຮຽກຮ້ອງເບິ່ງດູຊາວໜຸ່ມເຮົາ. ພໍ່ແມ່ພີ່ນ້ອງລາວເອີຍ, ພາກລັດມີແຜນການໃຫ້ປະເທດລາວອອກສູ່ທະເລ ໂດຍບໍ່ຕ້ອງເຮັດຖະໜົນຫົນທາງແຕ່ຢ່າງໃດເລີຍ. ພຽງນ້ຳອອກຈາກເຂື່ອນ 200 ເຂື່ອນ, ນ້ຳກະລົ້ນເຈືອໄປສູ່ທະເລ, ເຮົາກະມີທາງອອກສູ່ທະເລແລ້ວເດນີ້.